ໃຫ້ຊື່ມາວ່າ ບໍ່ຮູ້ຫ້າຮູ້ສິບ. ບໍ່ຮູ້ຫ້າຮູ້ສິບ. ມື້ໜຶ່ງທ້າວແສງ ນາມສົມມຸດ ເອົາເງິນໄປໃຫ້ປ້າແດງ. ແສງກໍເວົ້າຂຶ້ນວ່າ ເອົາແມ່ປ້າ ປ້າແດງ ລູກສາວເຈົ້ານີ້ຝາກເງິນມາໃຫ້ນີ້ນະ 250,000 ກີບນີ້. ທາງປ້າແດງໄດ້ຍິນຈັ່ງຊັ້ນກໍເລີຍເວົ້າຂຶ້ນວ່າ ໂອ້ ຊິມາຕົວະຕົວະທ້າວຫົວໃຫຍ່ ມັນວ່າມັນຊິຝາກມາ 250,000 ມຶງວ່າກູບໍ່ຮູ້ຫ້າຮູ້ສິບຫວາ?